ະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບເຂົ້າສູ່ລາຍການຮຸ່ງອະລຸນນິວ ກັບຂ້າພະເຈົ້າ ສີສຸວົງ ໂພທິສານ. ມື້ນີ້ເຮົາກໍມີປະເດັນຮ້ອນເນາະ ທີ່ວ່າຫຼາຍຄົນນີ້ແມ່ນໃຫ້ຄວາມສົນໃຈ ໂດຍສະເພາະກ່ຽວກັບສູນຄັດແຍກຂອງຮຸ່ງອະລຸນຂົນສົ່ງດ່ວນຂອງພວກເຮົາເນາະ, ເຊິ່ງວ່າປັດຈຸບັນນີ້ຫຼາຍຄົນກໍຄືຢາກຈະຮູ້ວ່າສະຖານະການກ່ຽວກັບສູນຄັດແຍກຮຸ່ງອະລຸນຂອງພວກເຮົາເປັນແບບໃດແລ້ວ. ດຽວເຮົາໄປຕິດຕາມຊົມພ້ອມກັນ. ສາງໃໝ່ເຮົາຕອບໂຈດບໍ່? ຕອບໂຈດເຈົ້າ, ເພາະວ່າສາງເຮົາໜຶ່ງກໍຄືແມ່ນເຮົາຈະມີເພີ່ມວ່າໄອ້ຕົວຄັດແຍກເຂົ້າມາ. ແມ່ນໆ ແລ້ວກະການກະຈາຍເຄື່ອງຂອງເຮົາກະຂະຫຍາຍໄດ້ຫຼາຍຂຶ້ນ ແລ້ວກະລົດທີ່ວ່າເຂົ້າຊ່ອງມັນຈະເພີ່ມຂຶ້ນ ເຮັດໃຫ້ການ ເຂົາເອີ້ນວ່າຈັ່ງໃດ ກະຈາຍເຄື່ອງ ກະຈາຍເຄື່ອງເຮົາມັນໄດ້ໄວຂຶ້ນ ແລ້ວກະຕາມໂມງເຮົາໄດ້. ເຈົ້າເນາະ ແລະທີ່ຜ່ານໄປເມື່ອກີ້ກໍຖືວ່າເປັນຄຳຢືນຢັນເນາະ ຈາກທາງພະນັກງານຢູ່ທີ່ສູນຄັດແຍກຂອງບໍລິສັດຂອງພວກເຮົາເນາະ, ກໍຄືສູນຄັດແຍກຮຸ່ງອະລຸນຂົນສົ່ງດ່ວນຂອງພວກເຮົາ, ກໍຖືວ່າເພິ່ນກໍໃຫ້ຂໍ້ມູນໄປແລ້ວເນາະວ່າ ສະຖານະການໃນປັດຈຸບັນນີ້ເນາະ ກ່ຽວກັບສະພາບການ ຫຼືວ່າການປະຕິບັດວຽກ ກໍຄືກັບມາເປັນປົກກະຕິແລ້ວເນາະ, ກໍຄືພ້ອມທີ່ຈະໃຫ້ບໍລິການແກ່ສັງຄົມລາວເຮົານັ້ນເອງເນາະ. ແລະອີກເທື່ອໜຶ່ງທ່ານຜູ້ຊົມເນາະ ຢ່າລືມວ່າໃນຕອນນີ້ເນາະ ທາງຮຸ່ງອະລຸນຂົນສົ່ງດ່ວນຂອງພວກເຮົາກໍຖືວ່າມີແຄມເປນໃໝ່ເນາະ, ໂດຍສະເພາະແລະແມ່ນຖ້າວ່າຜູ້ໃດທີ່ວ່າສົ່ງເຄື່ອງລົງຜິດສາຂາແບບນີ້ເນາະ, ພວກເຮົາພ້ອມທີ່ຈະຍິນດີຄືນເງິນ ແລະກໍພ້ອມທີ່ຈະແກ້ໄຂ ລວມໄປເຖິງພ້ອມຈັດສົ່ງໃຫ້ສຳເລັດໂດຍທີ່ບໍ່ເສຍຄ່າບໍລິການໃດໆທັງສິ້ນເນາະ. ແລະທີ່ຜ່ານໄປນັ້ນກໍຖືວ່າເປັນເລື່ອງລາວປະເດັນຮ້ອນເນາະ ທີ່ວ່າເຮົານຳມາຝາກທ່ານຜູ້ຊົມໃນມື້ນີ້. ເອົາເປັນວ່າຕອນນີ້ຂ້າພະເຈົ້າ ສີສຸວົງ ໂພທິສານ ຂໍລາທ່ານຜູ້ຊົມໄປກ່ອນ ແລະພົບພໍ້ກັນໃນໂອກາດໜ້າ. ສຳລັບມື້ນີ້ ສະບາຍດີ.